ສະບາຍດີທຸກທ່ານ, ມື້ນີ້ນະ ເຮົາຈະມາຮຽນກ່ຽວກັບການເຄື່ອນທີ່ຂອງເມັດວັດຖຸ, ແຕ່ໃນນິຍາມທົ່ວໄປຂອງເມັດວັດຖຸແມ່ນ ວັດຖຸຈະມີຮູບຮ່າງ, ມີຂະໜາດ, ມີມວນສານ ແລະ ສາມາດນຳໄປໃຊ້ປະໂຫຍດໄດ້. ຕົວຢ່າງ ລົດເນາະ. ແຕ່ວ່າໃນທາງຟີຊິກສາດແມ່ນ ເມັດວັດຖຸຈະເຄື່ອນຍ້າຍຈາກຈຸດໜຶ່ງໄປຫາອີກຈຸດໜຶ່ງ, ຈາກຈຸດເກົ່າໄປຫາອີກຈຸດໃໝ່ ໂດຍທຽບໃສ່ໄລຍະທາງ ແລະ ຈຸດອ້າງອີງ. ຕົວຢ່າງເນາະ, ລົດຄັນນີ້ນີ້ແມ່ນຈຸດ A ແມ່ນຈຸດອ້າງອີງເນາະ, ຖ້າມັນເຄື່ອນທີ່ໄປຫາຈຸດ B ອັນນີ້ເຮົາເວົ້າວ່າການເຄື່ອນທີ່ຂອງເມັດວັດຖຸແລ້ວ. ສະນັ້ນເຮົາຈຶ່ງສະຫຼຸບໄດ້ວ່າ ການເຄື່ອນທີ່ຂອງເມັດວັດຖຸແມ່ນເຮົາຈະສຶກສາແຕ່ສະເພາະການເຄື່ອນທີ່ຂອງມັນ ໂດຍບໍ່ອາໄສຮູບຮ່າງ, ຂະໜາດ ແລະ ມວນສານຂອງມັນ. ໝາຍຄວາມວ່າເຮົາຈະສຶກສາແຕ່ໄລຍະການເຄື່ອນທີ່ຂອງມັນເທົ່ານັ້ນ. ບົດຮຽນຂອງເຮົາຈົບ.